ວິທີເຮັດທຸລະກິດໃຫ້ຍືນຍົງເນາະ ໃນປັດຈຸບັນ ແລະ ອະນາຄົດ. ໜຶ່ງແມ່ນບໍລິຫານຕົ້ນທຶນໃຫ້ເປັນເນາະ. ໂຕທີສອງ ສ້າງເນັດເວີກທີ່ມີຄຸນນະພາບເນາະ. ໂຕທີສາມແມ່ນສ້າງຊອບພາວເວີເນາະ. ບາດນີ້ເຮົາມາເບິ່ງນຳກັນວ່າ ການບໍລິຫານຕົ້ນທຶນເນາະ ພາສາອັງກິດແມ່ນ cost effective ເນາະ ຫຼືວ່າ cost benefit ເນາະ. ຖ້າຢາກສຶກສາ ທ່ານກໍໄປສຶກສາກັບອາຈານເສດຖະສາດຢູ່ມະຫາໄລແຫ່ງຊາດໄດ້ເນາະ. ໂດຍສະເພາະແມ່ນອາຈານວິລິຍະສັກເນາະ ອາຈານບຸນມີເນາະ ອາຈານກອນເນາະ ແລະ ອາຈານອື່ນໆເນາະ ໄປສຶກສາຮຽນຮູ້ໄດ້ເນາະ. ເພາະວ່າການທີ່ເຈົ້າເຊົ່າຫ້ອງການມາເນາະ ມີຫຼາຍບໍລິສັດເນາະ ການທີ່ເຈົ້າເລີ່ມເຮັດທຸລະກິດເຊົ່າຫ້ອງການໃຫຍ່ເນາະ ແລ້ວກະເຊົ່າລົດ ຫຼືວ່າຊື້ລົດຫຼູເນາະ ເປັນບຸກຄົນທີ່ບໍ່ຮູ້ຈັກບໍລິຫານຕົ້ນທຶນ ບໍ່ຮູ້ຈັກສ້າງຕົ້ນທຶນໃຫ້ມີຄຸນນະພາບສູງສຸດເນາະ. ໂຕທີສອງແມ່ນສ້າງເນັດເວີກ ຄົບຄ້າສະມາຄົມກັບບຸກຄົນໃໝ່ເລື້ອຍໆເນາະ ເພາະວ່າບຸກຄົນເກົ່າອາດຈະມີແຕ່ຈົ່ມຂວັນເຈົ້າ ແລ້ວກະຂີ້ອິດສາເນາະ. ໂຕທີສາມແມ່ນສ້າງຊອບພາວເວີເນາະ. ການເຮັດງ່າຍໆ ກໍຄືປັດຈຸບັນນີ້ຫຼາຍທຸລະກິດເຮັດໄປຊ່ວຍເຫຼືອສັງຄົມເນາະ ຫຼືວ່າໄປຮູ້ຈັກກັບບຸກຄົນທີ່ສັງຄົມຍອມຮັບແລ້ວເນາະ.